ພາກັນເວົ້າໄປວ່າຂ້ອຍກັບໄທບໍ່ໄດ້ ບາດນີ້ພີ່ນ້ອງເອີຍ. ເອີຍ ທີ່ວ່າກັບບໍ່ໄດ້ຫັ້ນບໍ່ແມ່ນຫຍັງເດີ ບໍ່ມີເງິນ. ເວົ້າແດ່ ຢ່າໄປເຊື່ອໝູເຊື່ອໝາເຊື່ອງົວເຊື່ອຄວາຍທີ່ມັນກິນຫຍ້າກິນຟາງນະນະ. ເນາະ ການທີ່ມາຢູ່ມັນກະແມ່ນຢູ່ດອກວ່າຊັ້ນ ແຕ່ລາວກໍຕ້ອງມີຄວາມເກງໃຈ. ຂ້ອຍຊິບອກໄວ້ເລີຍ ຂ້ອຍບໍ່ໄດ້ເຮັດຫຍັງໃຫ້ນາງລຳບາກໃຈມາຢູ່ນີ້. ບ້ານເຊົ່າຂ້ອຍກໍມີ ຂ້ອຍກໍມາຫຼິ້ນນີ້ແຫຼະ ກາງວຽງກາງເວັນບໍ່ວ່າດອກ. ກູເຊົ່າຫ້ອງ ກູກໍຊິໃຫ້ແຕ່ກູຢູ່ໃນຫ້ອງ ຢູ່ໃນຫ້ອງສີ່ຫຼ່ຽມຫັ້ນນະ. ກໍມານັ່ງຫຼິ້ນເຮືອນຢູ່ຊານນີ້ ຢາກນອນກໍນອນ ຢາກເມືອນອນກໍເມືອນອນ ມາຫາກິນນຳກັນໃຫ້ມ່ວນ. ກໍຊິວ່າແນວໃດຊະ? ທີ່ວ່າມາຢູ່ນະ ຄືເຮົາບໍ່ໄດ້ເຮັດຫຍັງ ຄືນອນເຮືອນນ້ອງ ຟືນໄຟກໍບໍ່ໄດ້ໃຊ້ ບໍ່ໄດ້ເປືອງ ບໍ່ໄດ້ເປີດອົງເປີດແອເຂົາຄ່ະ. ເພາະວ່າຊ່ວງນີ້ມັນເປັນໜ້າໜາວ ຖ້າເປັນຊ່ວງໜ້າຮ້ອນ ຖ້າຂ້ອຍມາຢູ່ແບບນີ້ ຂ້ອຍເປີດອົງເປີດແອ ຖ້າບິນໄຟມາ ຂ້ອຍກໍຈ່າຍຊ່ອຍນ້ອງຄົນລະເຄິ່ງ. ເອົາງ່າຍໆຊະພີ່ນ້ອງ ຈ່າຍຊ່ອຍກັນ ອອກຊ່ອຍກັນເດີພີ່ນ້ອງເດີ. ຄົນບໍ່ເອົາປຽບນ້ອງດອກ ຂ້ອຍບໍ່ເອົາປຽບໃຜ. ແມ່ນຂ້ອຍບໍ່ມີ ຂ້ອຍກໍຫາຢືມໝ່ອງອື່ນມາໃຫ້ ພໍເຖິງເວລາຈ່າຍເດ້. ຂ້ອຍເປັນແນວນັ້ນ ຂ້ອຍບໍ່ເອົາປຽບໃຜເດີ. ເຂົາແມ່ນຜູ້ອື່ນ ຖ້ານາງອ້ນລາວ ຖ້າເຮົາເບິ່ງເຂົາ ເຂົາເບິ່ງແລ້ວ ຂ້ອຍຍັງຖາມວ່າ ກູຢູ່ນຳມຶງ ມຶງອຶດອັດບໍ່ອ້ນ? ມຶງເປັນແນວໃດ? ຂ້ອຍຖາມ ກູຖາມຄວາມຮູ້ສຶກມຶງໄປ. ກູບໍ່ສົນໃຈດອກ ຄົນນອກມັນຊິວ່າແນວໃດ. ໂອ້ຍ ກູແຮ່ງກະຢາກໃຫ້ມຶງຢູ່ ມົນເອີຍ ກູຢາກໃຫ້ມຶງຢູ່ນີ້ ກູບໍ່ຢາກໃຫ້ມຶງໄປເຊົ່າເຮືອນເຊົ່າຊານເບິດເງິນເບິດຄຳ. ແຮ່ງຢາກໃຫ້ຢູ່. ນັ້ນແຫຼະ ຢູ່ກໍມັນກໍຢູ່ໄດ້ແຫຼະ ຄືອັນພີ່ນ້ອງວ່າຢູ່ໄດ້ ແຕ່ຖ້າຢູ່ດົນໄປກໍມີບັນຫາ. ເວົ້າພື້ນມີບັນຫາ ຢູ່ໃສກໍມີບັນຫາພີ່ນ້ອງ. ເວົ້າພື້ນພີ່ກັບນ້ອງນີ້ ຖ້າຢູ່ນຳກັນບໍ່ຜິດກັນນີ້ກໍເປັນໄປບໍ່ໄດ້ ຢູ່ໃສກໍຄືກັນ. ຂ້ອຍຊຸມື້ນີ້ກະບໍ່ວົນກັບໃຜເດີພີ່ນ້ອງເດີ. ຢູ່ແຕ່ຄອບຄົວເຈົ້າຂອງ. ຜູ້ໃດມີຄອບຄົວກະດຳເນີນດຳລົງຊີວິດຄອບຄົວຂອງໃຜຂອງມັນເດີພີ່ນ້ອງ. ບໍ່ຫຍຸ້ງບໍ່ກ່ຽວກັນ. ແບບນັ້ນແຫຼະ ຜິດກັນຕອກແຕກຕອກແຕກຕອກແຕກແບບນັ້ນແຫຼະ. ແລ້ວແຕ່ວ່າຜູ້ໃດຊິມີຄວາມອົດທົນມາກກວ່າກັນ. ຄືຂ້ອຍກັບບ່າວເພັດນີ້ຕອກແຕກຕອກແຕກຕອກແຕກ. ແຕ່ຂ້າຊ່ວງນີ້ມາແລ້ວ ຂ້ອຍຊຸ ຂ້ອຍບໍ່ຄ່ອຍໄດ້ອັນນັ້ນກັນດອກ. ຜົວເມຍຂ້ອຍນະ ຖາມວ່າຜິດກັນບໍ່? ກໍຜິດຢູ່ ແຕ່ກໍເຂົ້າໃຈກັນ ແລ້ວກໍຄືພີ່ນ້ອງເຫັນນັ້ນແຫຼະໄປ. ຊຸມຂ້ອຍນະ ໄປໃສກໍໄປນຳກັນ. ມັນບໍ່ຄ່ອຍມີບັນຫາແບບເລີກລາກັນດອກ ຂ້ອຍກັບຜົວຂ້ອຍນະ ເປັນແນວນັ້ນ. ຄືເຮົາຢູ່ນຳກັນຫຼາຍປີ ເຮົາຮູ້ໄສ້ຮູ້ພຸງກັນແລ້ວ. ຜີເນົ່າກໍລົງຜຸ ຄືສູ່ວ່າແຫຼະ. ມັນກໍແບບນັ້ນແຫຼະພີ່ນ້ອງ. ຜົວກັບເມຍມັນກໍຕ້ອງນິໄສຄືກັນນະ ມັນຈັ່ງຢູ່ນຳກັນໄດ້. ບ່າວເພັດເຖິງລາວຊິເປັນຄົນທີ່ໃຈເຢັນ ລາວຊິບໍ່ໂວຍວາຍຄືມົນດອກ. ແຕ່ບາງຄັ້ງລາວກໍເປັນຄືກັນ ບໍ່ແມ່ນວ່າຊິເປັນແຕ່ຂ້ອຍນະ. ເອົາພຸ້ນມາຢູ່ເຮືອນພີ່ເຮືອນນ້ອງນີ້ ສິ້ນເປືອງເຂົາບໍ່? ບໍ່ມີຫຍັງເປືອງສັກຢ່າງຄ່ະ. ຕ່າງຄົນຕ່າງຊື້ ຕ່າງຄົນຕ່າງອອກນະ. ມື້ແລງນີ້ລະຊິໄປຕະຫຼາດ ຫາຊື້ກັບເຂົ້າມາມ້ຽນ. ຄົນເຮົາພີ່ນ້ອງກັນ ກໍອາໄສກັນຫັ້ນແຫຼະ ບໍ່ອາໄສກັນ. ບັດເວລາເຂົາໄປໄທເດ້ ສະໄໝຂ້ອຍມີ ເອື້ອຍນ້ອງກໍໄປຫຸ້ມໄປຕອມຂ້ອຍເຕັມຄືກັນ. ແນວຢາກແນວກິນກໍມີແຕ່ຊື້ແນວດີໆໃຫ້ກິນ. ກໍໃຫ້ນຶກເຖິງຕອນນັ້ນແຫຼະ ໃຫ້ນຶກເຖິງຊະ ຕອນເວລາກູມີ ກູກໍຕ້ອນຮັບເຕັມທີ່ ບໍ່ໄດ້ວ່າແຕ່ພີ່ແຕ່ນ້ອງ FC ຄືກັນ ໄປຫາກູນະ ກູກໍຕ້ອນຮັບສ່ຳກູມີ. ນອກຈາກຜູ້ໃຫຍ່ໃຈດີເຂົາຢາກອາສາຈ່າຍເອງຈົກເອງຫັ້ນນະ ເຮົາກໍບໍ່ວ່ານະ. ຂ້ອຍຊຸມື້ນີ້ກະບໍ່ວົນກັບໃຜເດີພີ່ນ້ອງເດີ. ຢູ່ແຕ່ຄອບຄົວເຈົ້າຂອງ. ຜູ້ໃດມີຄອບຄົວກະດຳເນີນດຳລົງຊີວິດຄອບຄົວຂອງໃຜຂອງມັນເດີພີ່ນ້ອງ. ບໍ່ຫຍຸ້ງບໍ່ກ່ຽວກັນ. ຂ້ອຍຊິໄປອາໄສໄດ້ບໍ່ ອັນຊຸມທີ່ຄອມເມັນມາຍຸແຍ່ໃຫ້ພີ່ໃຫ້ນ້ອງເຂົາຜິດກັນນະ ຂ້ອຍຖາມແດ່. ອາໄສໄດ້ບໍ່? ອົດເອົາເດີ ອົດເດີ ອົດເອົາເດີ ລະມຶງມາຊ່ອຍຄອບຄົວເຂົາແດ່. ມຶງບອກເຂົາອົດນະ. ກູກໍເປັນຊະຢ່າງນີ້ແຫຼະ ປາກກູກໍເປັນແບບນີ້ແຫຼະ ແຕ່ກູບໍ່ໄດ້ເຄີຍຄິດຊິທຳຮ້າຍໃຜ. ກູບໍ່ເຄີຍຄິດຊິມາດ່າໃຜ ມັນແບບວ່າຊິມາກຽດຄົນຮອດເຂົ້າກະດູກດຳ ຮອດມືໂລ່ງໆແບບສູນະ ກູບໍ່ເປັນນະ. ຊິບອກໄວ້ໃຫ້. ມັນກະດ່າແຫຼະ ເວລາບໍ່ຮ້າຍມັນກະດີ. ຄົນເຮົາມັນກະມີຊ່ວງດີຊ່ວງຮ້າຍຫັ້ນແຫຼະ ໃຜກະຄືກັນຫັ້ນແຫຼະ. ມັນບໍ່ມີຜູ້ໃດດອກຊິມາເປັນໃຈດີຕະຫຼອດ ມັນກະເສືອຊ້ອນເລັບກັນເບິດທຸກຄົນຫັ້ນແຫຼະ. ເຖິງເວລານັ້ນມັນກະອອກລາຍ ເວລາມັນໂມໂຫມານະ ຄົນເຮົານະ. ອີພວກແບບນັ້ນນະ ມັນແຮ່ງອັນຕະລາຍພີ່ນ້ອງ. ໄອ້ເສືອຊ່ອນເລັບນະ ມັນອັນຕະລາຍ ເຖິງເວລາມັນຄຸບໂລດ. ໄອ້ພວກໂພງໆພາງໆຄືຂ້ອຍ ມັນບໍ່ໄດ້ມີຫຍັງດອກ ບໍ່ໄດ້ຄິດຫຍັງ. ຖ້າຊິບອກໃຫ້ຂ້ອຍເກງໃຈນ້ອງຂ້ອຍ ໂອ້ຍ ຖ້າກູຊິວ່າ ກູຊິເກງໃຈອີ່ຫຍັງມັນວະ. ເຮົາກໍຢູ່ ເຮົາກໍຢູ່ແບບຕຽມໂຕ ບໍ່ແມ່ນເຮົາຊິໄປສວດລວດນອນຫ້ອງເຂົາ ເຂົ້າຫ້ອງເຂົາ. ຂ້ອຍຍັງບອກໄວ້ເລີຍ ຫ້ອງນາງລຸງ ຫ້ອງມຶງລັອກໄວ້ໂລດເດີ ບໍ່ຕ້ອງອັນນັ້ນ. ກູນອນແນວໃດກໍໄດ້ ຜົວຂ້ອຍບໍ່ຢູ່ ຂ້ອຍກໍນອນຫ້ອງໂຖງໄດ໋ ຂ້ອຍບໍ່ໄດ້ນອນໃນຫ້ອງນີ້ໄດ໋ ຂ້ອຍນອນຫ້ອງໂຖງ ເພາະວ່າຫ້ອງ ຂ້ອຍຊຸມື້ນີ້ກະບໍ່ວົນບໍ່ວົນກັບໃຜເດີພີ່ນ້ອງເດີ ຢູ່ແຕ່ຄອບຄົວເຈົ້າຂອງ. ຜູ້ໃດມີຄອບຄົວກະດຳເນີນດຳລົງຊີວິດຄອບຄົວຂອງໃຜຂອງມັນເດີພີ່ນ້ອງ ບໍ່ຫຍຸ້ງບໍ່ກ່ຽວກັນ. ຂ້ອຍກໍບໍ່ຫຍຸ້ງກັບຄົນ ເປັນພາບ ເປັນພາບໂລດ ບໍ່ຫຍຸ້ງກັບໃຜ. ພາບຫຼິ້ນບໍ່ກິນດອກ. ຜູ້ໃດຊິເປັນຫຍັງບໍ່ເປັນຫຍັງກໍບໍ່ໄດ້ກ່ຽວກັບໝູ່ຂ້ອຍ ຂ້ອຍກໍບໍ່ກ່ຽວກັບໃຜ ເພາະວ່າຂ້ອຍເຈັບຂ້ອຍປ່ວຍກໍມີແຕ່ພໍ່ແມ່ລູກເຮົາເບິ່ງແຍງກັນເອງ ພີ່ນ້ອງ. ເວົ້າງ່າຍໆກໍມີແຕ່ເຈົ້າຂອງສາມຄົນດູແລກັນ. ແມ່ນ. ຂ້ອຍບໍ່ມີເງິນກໍບ່າວເພັດເອົາໃຫ້ຂ້ອຍ ບ່າວເພັດບໍ່ມີຂ້ອຍກໍເອົາໃຫ້ບ່າວເພັດ. ເຈັບໄຂ້ໄດ້ປ່ວຍກໍມີແຕ່ນ້ອງມົນ ມີແຕ່ຄົນສອງຄົນດູແລກັນແລະກັນ ພີ່ນ້ອງ. ຄົນເລີຍຂ້ອຍນະ ແຄ່ນັ້ນ. ຂ້ອຍຢາກເພັດນອນກົນປັນ ດາປາກປາກ ປາລະເບີດລົງ ຂ້ອຍວ່າຍັງຫຼັບ. ມື້ຄືນນີ້ ປຸ້ ຂະໜາດເລີຍເວີຍ. ເຈົ້າຫາຕົວຜູ້ໃດ ຂ້ອຍເວົ້າເຖິງເຈົ້າ ເຈົ້າ ເອົ້າ ຂ້ອຍໂກດນີ້ແຫຼະຕິ ຂ້ອຍກັບມາໂກດນີ້ແຫຼະ. ປາດໂທ້ ດັງແຮງແລ້ວກໍແລ້ວ ອົດເອົາເດີ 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 ໄດ້ກັບຜົວກູ ອົດເອົາເດີ. ມັນເປັນນຳອ້ວນ ອ້ວນຂຶ້ນອີກແລ້ວ. ນັ້ນແຫຼະ ນອນຫຼັບໄດ້ກໍຄືນອນກັບລູກກັບຜົວແຫຼະ ກັບຄົນອື່ນກໍນອນບໍ່ໄດ້ ຂ້ອຍນັ້ນ. ໄປນອນກັບອີອ້ວນນ້ອຍຄັ້ງໜຶ່ງກໍ ປາດໂທ້ ກົນແຂ່ງກັນກັບມັນ ຂ້ອຍກົນ ມັນກົນ ມັນກົນ ຂ້ອຍອັດສຽງມັນ ຂ້ອຍກົນ ມັນກໍອັດສຽງຂ້ອຍຫັ້ນນະ. ມັນກໍໂກນຄືກັນເດ້ມັນ ກົນແຮງເດ້ຂ້ອຍກໍໄດ້. ແຕ່ວ່າບັດຫຼັບ ແລ້ວພີ່ນ້ອງ ຄືຂ້ອຍວ່າຫັ້ນແຫຼະ ແຕ່ສົມມຸດວ່າໃຫ້ກັນເນາະ ພີ່ນ້ອງກັນກໍຕ້ອງເພິ່ງພາອາໄສກັນຫັ້ນແຫຼະ. ຍາມເຮົາບໍ່ມີ ເຮົາກໍຈະເພິ່ງພາອາໄສນ້ອງນຸ່ງ ຖ້າຍາມເຮົາບໍ່ມີ ນ້ອງນຸ່ງບໍ່ໃຫ້ເຮົາເພິ່ງພາອາໄສ ປາດໂທ້ ມັນຄຽດແທ້ໆໄດ໋ພີ່ນ້ອງ ເວົ້າພື້ນໃນໃຈ. ຖ້ານ້ອງບໍ່ດີ ຂ້ອຍກໍຢູ່ນຳມັນບໍ່ໄດ້ດອກ. ໂອ້ນະ ມັນກໍດີ ມີຫຍັງກໍກິນ ເຮັດກິນໂລດມົນເຮົາ ມີຫຍັງກໍກິນ ຈະຊື້ຫຼາຍ ມັນບໍ່ແຮງຄົນປະຢັດ. ບັດໃສ່ຫົວແລ້ວນີ້ ຄືຂ້ອຍພັດຢາກກິນ ຂ້ອຍບໍ່ໄດ້ປະຢັດ ແຕ່ຂ້ອຍໄປຊື້ແລ້ວນະ ຂ້ອຍ ໄມ່ ມັນໂດນຜົມ. ເຂົາແຕ່ວ່າຢາກນະ ຄວນເກງໃຈຂ້ອຍນະ ບໍ່ຄວນມາເວົ້າໃຫ້ຂ້ອຍ ເພາະຂ້ອຍບໍ່ໄດ້ໄປຂໍເຈົ້າກິນ ຂ້ອຍບໍ່ໄດ້ໄປຢູ່ເຮືອນຍາດພີ່ນ້ອງເຈົ້າ. ຖ້າຂ້ອຍໄປຢູ່ເຮືອນພໍ່ເຮືອນແມ່ເຈົ້າ ໄປເພິ່ງພາບາລະມີເຈົ້າ ແລ້ວເຈົ້າຈັ່ງເວົ້າໃຫ້ຂ້ອຍ. ດຽວ ໃຫ້ຂ້ອຍຖາມຕົບທ້າຍບັດນີ້ວ່າ ການທີ່ຂ້ອຍມາຫານ້ອງຫານຸ່ງຫາແມ່ນີ້ ກໍເພື່ອວ່າພວກຂ້ອຍມາເຮັດຄລິບຢູທູບນຳກັນ ຮ່ວມກັນ ໃຫ້ພີ່ນ້ອງ FC ໄດ້ເບິ່ງຄວາມສະໜຸກສະໜານ. ຄັນຊິແມ່ນມາບີບຄັ້ນໃຫ້ຂ້ອຍກັບນ້ອງໄປຢູ່ແຕ່ຫ້ອງສອງຄົນ ແລ້ວພວກຂ້ອຍຊິໄປຫາຖ່າຍຫຍັງໃຫ້ພວກເຈົ້າເບິ່ງ? ແລ້ວຊິກິນອີ່ຫຍັງ? ຖ້າເຮົາໄປຢູ່ແບບນັ້ນ ແລ້ວກໍວ່າບໍ່ໄປໃກ້ແມ່ ບໍ່ໄປໃກ້ນ້ອງ ຜິດກັນແລ້ວ. ຄິດເຖິງຄວາມເປັນຈິງແດ່. ຄົນເຮັດຢູທູບເບີເຂົາກໍລ້ວນ ຄັນຂ້ອຍມີເງິນ ຂ້ອຍໄປຮອດອາເມລິກາ ຂ້ອຍໄປຖ່າຍໃຫ້ຜູ້ເຈົ້າເບິ່ງນະ. ໄປຍີ່ປຸ່ນເກົາຫຼີ. ຍີ່ປຸ່ນເກົາຫຼີ. ລ່ອງໂລກແລ້ວປານນີ້. ຂ້ອຍມີເງິນ ຂ້ອຍບໍ່ຢູ່ຊ່ຳປະເທດລາວດອກພີ່ນ້ອງ. ມາເວົ້າຂ້ອຍວ່າດອກ ຂ້ອຍຊິໄປຮອດສິງກະໂປ ປະເທດໃຝ່ຝັນພຸ້ນນະ. ອັນນີ້ຫຍັງກ່ອນ ລວຍໆຄັກໆ ປະເທດຫຍັງກ່ອນ ດູໄບ. ດູໄບ. ດູໄບພຸ້ນນະ. ຂ້ອຍຢາກໄປ ຂ້ອຍຊິໄປຫາຜົວດູໄບ. ໃຫ້ພໍ່ໃຫຍ່ເພັດໄປຫາເມຍດູໄບວ່າຊັ້ນ ເພື່ອຈະໄດ້ລວຍ ໆ. ແຕ່ເຮົາມັນເລືອກ ໂອເຄ ບາຍບາຍພີ່ນ້ອງ ພໍລະ. ເພີ້ຝັນເວົ້າໄປຊື່ໆນີ້ແຫຼະພີ່ນ້ອງເອີຍ. ຄວາມສຸກໄດ້ເວົ້າກໍເອົາ ຄືຊຸມເຈົ້າໄດ້ຄອມເມັນດ່າຂ້ອຍຫັ້ນແຫຼະ. ຍົກໃຫ້ຊຸມເຈົ້າ ຫຍາບຄາຍກໍມາຈາກສູທັງນັ້ນ ໂອເຄ. ຄົນດີ ເວົ້າມາແລ້ວຖົມນ້ຳລາຍ ຄົນດີ ເວົ້າມາແລ້ວຖົມນ້ຳລາຍ.